ສະບາຍດີສະມາຊິກທຸກທ່ານ, ມື້ນີ້ເຮົາຈະມາແນະນຳວິທີການສັ່ງຊື້ວີພອຍຜ່ານລະບົບເນາະ. ກ່ອນອື່ນເຮົາຕ້ອງໄດ້ໂອນເງິນຈາກບັນຊີທະນາຄານຂອງເຮົາເນາະ ເຂົ້າບັນຊີຂອງບໍລິສັດ, ແລ້ວຫຼັງຈາກນັ້ນເຮົາແຄປເອົາຮູບ, ຮູບທີ່ເຮົາແຄປນັ້ນຕ້ອງເຫັນວັນທີ, ຕ້ອງເຫັນເວລາ ແລະ ຕ້ອງ ເວລາການໂອນເຮົາຕ້ອງໃສ່ລະຫັດສະມາຊິກຂອງເຮົາພ້ອມດ້ວຍຊື່, ຕົວຢ່າງແມ່ນ ລະຫັດສະມາຊິກຂອງເຮົາແມ່ນ 12916 ແລະກະອອກຊື່ຫຍັງ ກະຄືຊື່ຈິດສະດາ, ເຮົາກະຂຽນໃສ່ຕອນເຮົາໂອນ ໃສ່ຄຳອະທິບາຍຫັ້ນນະ ແບບປະມານນັ້ນເລີຍ. ຫຼັງຈາກເຮົາໂອນແລ້ວເນາະ ລະໂອນສຳເລັດແລ້ວ ເຮົາກະແຄປຮູບໂຕນັ້ນປະໄວ້ ແລ້ວເຮົາມາເຂົ້າລະບົບ. ເຮົາເຂົ້າລະບົບມາຈະເປັນໜ້າຕ່າງແບບນີ້ແມ່ນບໍ່? ເຮົາເຂົ້າສາມຂີດເລີຍ ແລ້ວເຂົ້າລາຍການພອຍ ແລ້ວເຂົ້າມາເຮົາຈະເຫັນວ່າເມນູຕ່າງໆເນາະ ຄືເຕີມວີພອຍ, ໂອນວີພອຍ, ປ່ຽນເປັນທີພອຍ. ເຮົາຕ້ອງການເຕີມວີພອຍ ເຮົາກະກົດເຂົ້າເຕີມວີພອຍເລີຍ. ຫຼັງຈາກນັ້ນແມ່ນໃຫ້ເຮົາມາຂຽນຈຳນວນທີ່ເຮົາຕ້ອງການເຕີມໃສ່ນີ້ 10,000 ກີບ, ເລືອກທະນາຄານການຄ້າ, ຫຼັງຈາກນັ້ນເອົາຮູບພາບທີ່ເຮົາແຄປໄວ້ເດ, ໂຕນີ້ຈະເປັນຕົວຢ່າງຮູບພາບເນາະ, ຈະເຫັນວັນທີ ແລະ ເວລາຢູ່ໃນນີ້ ແລະ ຈະລາຍລະອຽດໃນການໂອນຈະເປັນລະຫັດສະມາຊິກ 12916 ແລະ ຊື່ຜູ້ໃຊ້ແມ່ນບໍ່? ຈຳນວນ ໂຕນີ້ເຮົາຂໍຢ້ຳໄດ້ໜ້ອຍໜຶ່ງ ຄືຈຳນວນການໂອນໂຕນີ້ຕ້ອງຕົງກັບຈຳນວນວີພອຍໂຕນີ້ ລະບົບຈຶ່ງຈະໂອນເງິນໃຫ້. ຖ້າຈຳນວນເງິນສອງໂຕນີ້ບໍ່ຕົງກັນ ເຮົາຈະສັ່ງຊື້ວີພອຍບໍ່ສຳເລັດເນາະເຈົ້າ. ຫຼັງຈາກນັ້ນເຮົາກົດສັ່ງຊື້ເລີຍເຈົ້າ. ລະບົບຈະຖາມວ່າທ່ານຕ້ອງການສັ່ງຊື້ວີພອຍແທ້ຫຼືບໍ່? ຫຼັງຈາກນັ້ນເຮົາກົດຕົກລົງ, ກົດຕົກລົງ ແລະ ລໍຖ້າ. ສັ່ງຊື້ວີພອຍສຳເລັດແລ້ວ, ກະລຸນາລໍຖ້າ, ກົດໂອເຄເລີຍ. ຫຼັງຈາກນັ້ນເຮົາກໍເຂົ້າກວດເບິ່ງວ່າເງິນຢູ່ໃນຫ້ອງວີພອຍເຮົາມີເທົ່າໃດ. ກົດເຂົ້າຂໍ້ມູນຜູ້ຊົມໃຊ້ເລີຍ. ເມື່ອກີ້ນີ້ມີເງິນ 21,000 ເຫັນບໍ່? ເງິນເຂົ້າມາ 30,000 ແລ້ວ. ວິທີການກວດກະງ່າຍໆ, ເຮົາສາມາດກວດຄືນໄດ້, ຄືເຮົາກັບຄືນເຂົ້າໄປສາມຂີດຄືເກົ່າ, ເຮົາເຂົ້າລາຍການພອຍຄືເກົ່າ ແລະ ເຂົ້າເຕີມວີພອຍຄືເກົ່າ ແລະ ເຮົາຈະເຫັນເນາະ ເຕີມວີພອຍໂຕນີ້ ແລະ ປະຫວັດການເຕີມ. ເຮົາກົດເຂົ້ານີ້ເລີຍ, ເຮົາຢາກຮູ້ວ່າສຳເລັດຫຼືບໍ່ສຳເລັດ, ເຮົາເລື່ອນມາ. ຖ້າເຮົາເຕີມສຳເລັດ, ລະບົບຈະໝາຍຕິກ, ຖ້າເຮົາເຕີມບໍ່ສຳເລັດ, ລະບົບຈະໝາຍກາກະບາດຄືໄຂວ່ ແລະ ຂຶ້ນໂຕແດງໆ. ນີ້ແມ່ນເຮົາເຕີມບໍ່ສຳເລັດ. ເຫດຜົນທີ່ເຮົາເຕີມບໍ່ສຳເລັດຍ້ອນຫຍັງ? ຍ້ອນບິນຂອງເຮົາເປັນ 10,000 ກີບແມ່ນບໍ່? ແຕ່ເຮົາໄປຂຽນຄຳວ່າວີພອຍຢູ່ຂ້າງເທິງຫັ້ນ 50,000 ກີບ, ລະບົບກະຈະບໍ່ເຕີມໃຫ້. ການເຕີມວີພອຍກະມີພຽງແຕ່ເທົ່ານີ້. ເຈົ້າ, ຂໍຂອບໃຈ.